ກະຊວງສຶກສາທິການ ແລະ ກິລາ ຮ່ວມມືກັບລັດຖະບານອົດສະຕາລີ ໂດຍຜ່ານແຜນງານບີຄົວ ໄດ້ຈັດກອງປະຊຸມ 6 ເດືອນ ຮ່ວມກັບວິທະຍາໄລ ພະແນກສຶກສາທິການ ແລະ ກິລາແຂວງ ເພື່ອທົບທວນຄືນເຖິງຄວາມຄືບໜ້າ ແບ່ງບົດຮຽນຈາກພາກຮຽນໜຶ່ງ ສົກຮຽນ 2025 ຫາ 2026. ກອງປະຊຸມປະຈຳ 6 ເດືອນ ຮ່ວມກັບວິທະຍາໄລຄູ ພະແນກສຶກສາທິການ ແລະ ກິລາແຂວງ ໂດຍການເຂົ້າຮ່ວມຂອງທ່ານ ເພັດມະນີ ສີລັດມີນາ ຮອງຫົວໜ້າກົມສ້າງຄູ, ມີທ່ານນາງ ເຮເບກາ ແມັກຣິວ ຫົວໜ້າທີມແຜນງານບີຄົວ. ກອງປະຊຸມຄັ້ງນີ້ເພື່ອທົບທວນຄືນເຖິງຄວາມຄືບໜ້າ, ແບ່ງປັນບົດຮຽນຈາກພາກຮຽນທີ 1 ສົກຮຽນ 2025-2026 ແລະ ຕົກລົງເປັນເອກະພາບນຳກັນກ່ຽວກັບຂັ້ນຕອນການປະຕິບັດຕົວຈິງ ເພື່ອຂະຫຍາຍ ແລະ ເສີມສ້າງການຈັດຕັ້ງປະຕິບັດໃນໄລຍະ 2 ປີເຄິ່ງໃນຕໍ່ໜ້າ. ດ້ວຍການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ສ້າງຕັ້ງລະບົບ CPD ໃນໂຮງຮຽນທີ່ສອດຄ່ອງກັບຄວາມຕ້ອງການຂອງຄູ, ທີມງານຜູ້ເຮັດວຽກງານສຶກສານິເທດພາຍໃນທີມທຳອິດ ໄດ້ຖືກຄັດເລືອກໃນເດືອນມີນາ 2023 ເພື່ອໃຫ້ຄູໄດ້ຮັບການຊ່ວຍເຫຼືອຢ່າງເປັນປະຈຳ, ໂດຍເນັ້ນໂຮງຮຽນ 30 ເມືອງເປົ້າໝາຍໃນເຈັດແຂວງ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ປຶກສາຫາລືກ່ຽວກັບບຸລິມະສິດໃນການຂະຫຍາຍໄລຍະທີ 2 ລວມທັງສ້າງຄວາມເຂັ້ມແຂງດ້ານການຄົ້ນຄວ້າ ແລະ ການຮຽນຮູ້, ພ້ອມທັງເອົາໃຈໃສ່ສົ່ງເສີມຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງ. ແຜນວຽກປະຈຳປີສຳລັບປີ 2026 ຫາ 2027 ແມ່ນໄດ້ຮັບການຮັບຮອງ ແລະ ແຜນການລະອຽດສຳລັບເດືອນເມສາ ຫາເດືອນກັນຍາ 2026 ກໍໄດ້ຮັບການອະນຸມັດຂັ້ນສຸດທ້າຍ. ພ້ອມນັ້ນ, ທາງແຜນງານບີຄົວໄດ້ຮ່ວມກັບກະຊວງ ແລະ ຄູ່ຮ່ວມງານ ກຳລັງສະໜັບສະໜູນຄູຫຼາຍພັນຄົນໃນເຂດພູດອຍ ໃນເຂດທີ່ດ້ອຍໂອກາດ ໂດຍການເຂົ້າເຖິງຄຳແນະນຳໄດ້ຢ່າງເປັນປະຈຳ, ການລົງຕິດຕາມໂຮງຮຽນ, ການຮ່ວມໂມງສອນ, ການຮັບຟັງການຖອດຖອນບົດຮຽນ ແລະ ການຊີ້ນຳຕິດຕາມ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ປຶກສາຫາລືກ່ຽວກັບບຸລິມະສິດໃນການຂະຫຍາຍໄລຍະທີ 2 ລວມທັງສ້າງຄວາມເຂັ້ມແຂງດ້ານການຄົ້ນຄວ້າ ແລະ ການຮຽນຮູ້, ພ້ອມທັງເອົາໃຈໃສ່ສົ່ງເສີມຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງ. ແຜນວຽກປະຈຳປີຂອງປີ 2026 ຫາ 2027 ໄດ້ຮັບການຮັບຮອງ ແລະ ແຜນການລະອຽດສຳລັບເດືອນເມສາ ຫາເດືອນກັນຍາ 2026 ໄດ້ຮັບການອະນຸມັດຂັ້ນສຸດທ້າຍ.